ໂມເຊສ ດີໂອໂກ ພະນັກງານລັດຖະກອນບຳນານ ອາຍຸ 59 ປີ ໄດ້ເຮັດອາຊີບກະສິກຳເກືອບ 30 ປີ ໃນເນື້ອທີ່ 10 ເຮັກຕາຂອງລາວ. ລາວປູກເຂົ້າ, ໝາກຖົ່ວ ແລະ ຖົ່ວດິນ. ລາວຫວັງທີ່ຈະຂະຫຍາຍຜົນຜະລິດພາຍໃຕ້ໂຄງການ Earn from the Soil. ທ່ານ ດີໂອໂກ ກ່າວວ່າ ດ້ວຍງົບປະມານ 2,000 ໂດລາ, ລາວເຊື່ອວ່າລາວສາມາດເພີ່ມຜົນຜະລິດໄດ້ຢ່າງຫຼວງຫຼາຍ. If I'm able to get ທ່ານ ໂມເຊສ ດີໂອໂກ ຊາວກະສິກອນຂະໜາດນ້ອຍ ກ່າວເປັນພາສາອັງກິດວ່າ ຖ້າຂ້ອຍສາມາດຫາເງິນໄດ້ 3 ລ້ານແນຣາ ເທົ່າກັບປະມານ 1,990.23 ໂດລາສະຫະລັດ ກໍຈະຊ່ວຍໃຫ້ຂ້ອຍໄດ້ຫຼາຍກວ່ານີ້ ເພາະວ່າປີທີ່ຜ່ານມາຂ້ອຍປູກຖົ່ວດິນປະມານ 2 ເຮັກຕາ, ແຕ່ເທື່ອນີ້ຂ້ອຍພາວະນາດ້ວຍຄຸນພິເສດຂອງພະເຈົ້າ ຢ່າງໜ້ອຍກໍຈະໄດ້ປະມານ 4 ຫຼື 5 ເຮັກຕາ. ໂຄງການນີ້ໄດ້ຮັບທຶນຈາກທະນາຄານກາງຂອງໄນຈີເຣຍ ໂດຍໄດ້ຈັດສັນງົບປະມານກວ່າ 32 ລ້ານໂດລາສະຫະລັດ ສຳລັບເງິນກູ້ດອກເບ້ຍຕ່ຳໃຫ້ແກ່ຊາວກະສິກອນຂະໜາດນ້ອຍ, ແຮງຈູງໃຈດ້ານພາສີ ແລະ ແຜນການທີ່ຈະສ້າງເຂດສົ່ງອອກເພີ່ມຕື່ມສຳລັບການເຂົ້າເຖິງຕະຫຼາດທົ່ວໂລກ. ໂຄງການນີ້ແມ່ນເນັ້ນໜັກໃສ່ການຂະຫຍາຍ ແລະ ການເຮັດກະສິກຳເພື່ອລ້ຽງຊີບ ໄປສູ່ການດຳເນີນການທາງດ້ານກະສິກຳຂະໜາດໃຫຍ່ ທີ່ເນັ້ນໃສ່ປູກພືດທີ່ມີມູນຄ່າສູງ ເຊັ່ນ ໂຄໂກ້, ງາ, ໝາກມ່ວງຫິນມະພານ ແລະ ຂີງ ເພື່ອການສົ່ງອອກ. ທ່ານ ດີໂອໂກ ໂຄງການນີ້ໄດ້ຮັບທຶນຈາກທະນາຄານກາງຂອງໄນຈີເຣຍ ໂດຍໄດ້ຈັດສັນງົບປະມານກວ່າ 32 ລ້ານໂດລາສະຫະລັດ ສຳລັບເງິນກູ້ດອກເບ້ຍຕ່ຳໃຫ້ແກ່ຊາວກະສິກອນຂະໜາດນ້ອຍ, ແຮງຈູງໃຈດ້ານພາສີ ແລະ ແຜນການທີ່ຈະສ້າງເຂດສົ່ງອອກເພີ່ມຕື່ມສຳລັບການເຂົ້າເຖິງຕະຫຼາດທົ່ວໂລກ. ໂຄງການນີ້ແມ່ນເນັ້ນໜັກໃສ່ການຂະຫຍາຍ ແລະ ການເຮັດກະສິກຳເພື່ອລ້ຽງຊີບ ໄປສູ່ການດຳເນີນການທາງດ້ານກະສິກຳຂະໜາດໃຫຍ່ ທີ່ເນັ້ນໃສ່ປູກພືດທີ່ມີມູນຄ່າສູງ ເຊັ່ນ ໂຄໂກ້, ງາ, ໝາກມ່ວງຫິນມະພານ ແລະ ຂີງ ເພື່ອການສົ່ງອອກ. ທ່ານ ດີໂອໂກ ກ່າວວ່າ ເຖິງວ່າໂຄງການນີ້ຈະເປັນໂຄງການທີ່ດີສຳລັບຊາວກະສິກອນ, ແຕ່ລາວກໍຍັງບໍ່ໄດ້ຮັບເງິນຊ່ວຍເຫຼືອ ຫຼື ການສະໜັບສະໜູນໃຫ້ເງິນກູ້ຢືມຈາກລັດຖະບານ. I've tried in ທ່ານ ໂມເຊສ ດີໂອໂກ ຊາວກະສິກອນຂະໜາດນ້ອຍ ກ່າວເປັນພາສາອັງກິດຕື່ມວ່າ ຂ້ອຍໄດ້ພະຍາຍາມຫາທາງຢ່າງໜ້ອຍໃນຂັ້ນຕອນວິທີຂໍຮັບການສະໜັບສະໜູນນີ້, ແຕ່ຂ້ອຍກໍໄດ້ພະຍາຍາມແລ້ວ. ທັງໝົດນີ້ພິສູດແລ້ວວ່າບໍ່ສຳເລັດ, ແຕ່ບາງຄັ້ງເມື່ອສິ່ງທີ່ເກີດຂຶ້ນເປັນເລື່ອງຍາກສຳລັບບາງຄົນ, ສຳລັບພວກເຮົາ ເຖິງວ່າຈະມາເຖິງແລ້ວກໍຕາມ, ຍັງມີບາງຄົນທີ່ໄດ້ຮັບການຄັດເລືອກມາ, ເຊິ່ງໂດຍປົກກະຕິຈະບໍ່ຊ່ວຍຫຍັງ. ພາກກະສິກຳມີສ່ວນຮ່ວມສະໜັບສະໜູນປະມານ 22.6% ຕໍ່ຜະລິດຕະພັນມວນລວມພາຍໃນ ຫຼື GDP ໂດຍລວມຂອງໄນຈີເຣຍ ແລະ ເພີ່ມຂຶ້ນປະມານ 5.4% ຂອງການສົ່ງອອກທັງໝົດໃນໄຕມາດທີ 2 ຂອງປີ 2024 ຕາມຂໍ້ມູນຂອງຫ້ອງການສະຖິຕິແຫ່ງຊາດ. ທ່ານນາງ ບຣິດເຈັດ ໂອກໂປໂກໂຣ ທີ່ປຶກສາທຸລະກິດກະສິກຳທີ່ມີຫ້ອງການຢູ່ໃນນະຄອນຫຼວງອາບູຈາ ກ່າວວ່າ ຍັງມີຊ່ອງທາງໃຫ້ເຕີບໃຫຍ່ໄດ້, ແຕ່ຕ້ອງໄດ້ແກ້ໄຂບັນຫາໂຄງສ້າງພື້ນຖານ. ທ່ານນາງ ບຣິດເຈັດ ໂອກໂປໂກໂຣ ທີ່ປຶກສາທຸລະກິດກະສິກຳ ກ່າວເປັນພາສາອັງກິດວ່າ ເຮົາຈຳເປັນຕ້ອງເພີ່ມຄວາມອາດສາມາດໃນການຜະລິດຂອງເຮົາ. ເຮົາບໍ່ສາມາດເຮັດຢ່າງນັ້ນໄດ້ໃນຕອນນີ້ ເນື່ອງຈາກຊາວກະສິກອນຂະໜາດນ້ອຍບໍ່ໄດ້ຮັບອຳນາດຫຼາຍພໍທີ່ຈະຮັບມືກັບຄວາມທ້າທາຍນີ້. ອີກເຫດຜົນໜຶ່ງທີ່ເຮົາບໍ່ສາມາດສົ່ງອອກໄດ້ກໍຄື ຂ້ອຍບໍ່ຄິດວ່າເຮົາຈະບັນລຸມາດຕະຖານໃນການສົ່ງອອກໄປຍັງຕ່າງປະເທດ. ທ່ານນາງ ໂອກໂປໂກໂຣ ກ່າວວ່າ ນະໂຍບາຍ ແລະ ການຝຶກອົບຮົມທີ່ເນັ້ນໃສ່ເປົ້າໝາຍໄປທີ່ການສົ່ງເສີມສັກກະຍະພາບຂອງຊາວກະສິກອນຂະໜາດນ້ອຍ ແລະ ສອດຄ່ອງກັບເປົ້າໝາຍການສົ່ງອອກຂອງໄນຈີເຣຍ. ທ່ານນາງ ບຣິດເຈັດ ໂອກໂປໂກໂຣ ກ່າວເປັນພາສາອັງກິດຕື່ມວ່າ ຖ້າລັດຖະບານສາມາດເຂົ້າມາ ຫຼືວ່າມີສ່ວນຮ່ວມການລົງທຶນ ສາມາດເຂົ້າມາ ແລະ ສ້າງນະໂຍບາຍເຊັ່ນ ການຫຼຸດພາສີ, ໃຫ້ສິ່ງຈູງໃຈທາງດ້ານພາສີ, ນະໂຍບາຍທີ່ຈະເຮັດໃຫ້ຊາວກະສິກອນທີ່ພ້ອມຈະສົ່ງອອກສິນຄ້າເຮັດໄດ້ງ່າຍຂຶ້ນ. ເພື່ອເຮັດໃຫ້ໄນຈີເຣຍບັນລຸເປົ້າໝາຍພາຍໃນປີ 2025 ໃນການເປັນຜູ້ສົ່ງອອກສິນຄ້າກະສິກຳຊັ້ນນຳ, ຜູ້ຊ່ຽວຊານກ່າວວ່າ ມັນຕ້ອງຫັນປ່ຽນຄວາມທະເຍີທະຍານໄປສູ່ການປະຕິບັດ ໂດຍການໃຫ້ການສຶກສາ ແລະ ກຽມເຄື່ອງມືທີ່ທັນສະໄໝ ແລະ ນະໂຍບາຍສະໜັບສະໜູນໃຫ້ຊາວກະສິກອນຂະໜາດນ້ອຍ. ສອນຫ່ວງ VOA.